ເບິ່ງໂລກດ້ານດີມີຜົນ, ເຫັນຄົນອື່ນດີມີຄ່າ, ປຸກໃຈໃຫ້ເກີດສັດທາ, ຕັ້ງໜ້າເຮັດດີມີຄຸນ. ເບິ່ງໂລກດ້ານຮ້າຍກາຍກັບ, ໃຈຮັບແຕ່ເລື່ອງເຄືອງຂຸ້ນ, ເບື່ອໜ່າຍເລີກລາທາງບຸນ, ວຸ່ນວາຍແທ້ແລແນ່ເອີຍ. ຈົ່ງເບິ່ງແຍງຕົນເອງດ້ວຍການຮັກຕົນເອງໃຫ້ຫຼາຍຂຶ້ນ, ເຄົາລົບຕົນເອງ, ຢ່າດູຖູກຕົນເອງ, ບໍ່ໂທດຕົນເອງ, ເບິ່ງໂລກໃນດ້ານດີ, ມີທັດສະນະຄະຕິທີ່ບວກ, ເພາະທຸກຢ່າງນີ້ຈະເຮັດໃຫ້ຊີວິດຂອງເຮົາມີຄວາມສຸກທີ່ເພີ່ມຂຶ້ນ. ສະຕິເຮັດໃຫ້ເລື່ອງໃຫຍ່ກາຍເປັນເລື່ອງນ້ອຍ, ອະຄະຕິເຮັດໃຫ້ເລື່ອງນ້ອຍກາຍເປັນເລື່ອງໃຫຍ່. ໃຈເຢັນເລື່ອງຈະສະຫງົບ, ໃຈຮ້ອນເລື່ອງຈະວຸ່ນ. ອະໄພເຖິງຈະມີເຊື້ອແຕ່ບໍ່ເກີດໄຟ, ອາຄາດເຖິງຍັງບໍ່ທັນຈູດ, ແຕ່ກໍພ້ອມທີ່ຈະລຸກໄໝ້. ເບິ່ງໂລກໃນທາງທີ່ດີຈະເຫັນທາງອອກ, ເບິ່ງໂລກໃນທາງທີ່ຮ້າຍຈະເຫັນທາງຕັນ. ຄຸນນະທຳ, ຄວາມຮັກ, ຄວາມເມດຕາ ຈະສະຫຍົບຝູງຄົນ, ສະຫຍົບເລື່ອງລາວ, ຊ່ວຍລົບຮອຍແຕກ ແລະ ຄວາມບາດໝາງ. ຖ້າເບິ່ງອັນໃດກໍບໍ່ດີໄປໝົດ, ໄດ້ຍິນອັນໃດກໍບໍ່ດີ, ນີ້ກໍບໍ່ດີ, ນັ້ນກໍບໍ່ດີ. ບັດນີ້ຄົນທີ່ບໍ່ດີກໍຄືເຮົາ, ຈິດເຮົານີ້ຈະບໍ່ດີເລີຍ, ແຕ່ຄິດວ່ານີ້ມັນບໍ່ດີກໍດີ, ນີ້ມັນບໍ່ດີ, ບໍ່ຖືກໃຈກໍດີໄປໝົດ, ມີຄວາມສຸກກັບສິ່ງທີ່ເປັນທຸກ. ບໍ່ວ່າອັນໃດຈະເກີດຂຶ້ນ, ມັນຄືທຸກ, ແຕ່ຫາຄວາມສຸກຈາກຄວາມທຸກໃຫ້ພໍ. ທຸກຢ່າງມັນຈະມີທັງບວກ ແລະ ລົບ, ລອງຫາເບິ່ງແຕ່ທາງທີ່ບວກ, ລົບບໍ່ເອົາ. ຄ້າຍຄືຜົວ ແລະ ເມຍຢູ່ນຳກັນ, ຖ້າເບິ່ງແຕ່ເລື່ອງບໍ່ດີ, ມັນກໍຫຼາຍ. ອັນໃດມັນບໍ່ດີກໍຢ່າໄປສົນໃຈ, ເບິ່ງແຕ່ເລື່ອງທີ່ມັນດີຍັງມີຢູ່, ມັນກໍບໍ່ຜິດກັນ, ບໍ່ເລີກລາກັນໄປ.